ສະບາຍດີ ມາກິນແກງໜໍ່ຂົມ ກິນແກງໜໍ່ຂົມສົ້ມຜັກ ຜັກສະເອົາ ໝາກງູແງ້ວ ກິນເບື້ອງດຽວເດີພີ່ນ້ອງ ອັນເຈັບມືຈັກໜ້ອຍ ມັນໜ້າລັງກຽດໂພດ ວ່າຟັນເອົາມື ມາ ມາ ໜໍ່ຂົມເດີນີ້ເດີ ເຫັນບໍ່ນີ້? ກິນມືດຽວເດີ. ສົ້ມຜັກ ຜັກສະເອົາ. ຄຳໃຫຍ່. ໃຊ້ມື ມືດຽວ ມືໜຶ່ງເສຍອົງຄະດອກ ສອງນິ້ວ. ພີ່ນ້ອງ ຂົມໜ້ອຍໜຶ່ງ. ໃສ່ຜັກຂະ ໃສ່ເບິ່ງອັນ ໃສ່ຜັກຂະກັບໃສ່ອັນໃບຜັກອຶ. ໜໍ່ໃໝ່ຢູ່. ໝາກງໍແງວກັບສົ້ມຜັກເດີພີ່ນ້ອງ. ໂອ້ຍ ຢູ່ຂ້າງເຮືອນທຸບ ຢູ່ຂ້າງເພິ່ນທຸບຫຍັງກໍກຳແພງຕົວະ. ກິນດິບໄດ້ເດີ ກັບສົ້ມຜັກຄັກ. ແກງໜໍ່ຂົມ. ບໍ່ໄດ້ໃສ່ຫຍັງເດີ ໃສ່ປາແດກ ໝາກເຜັດ ແປ້ງນົວ ບໍ່ໃສ່ເຂົ້າບອກເຂົ້າເບືອ ບໍ່ໃສ່ອັນອື່ນ. ນ້ອງເອີຍ. ແກງຫ້ວຍໄຮ່ ຜັກສະເອົາ. ຄັກເຮັງເດີ ພີ່ນ້ອງລອງກິນເບິ່ງເດີ ໝາກງໍແງມາກັບສົ້ມຜັກ. ເອົາເກືອມາເອືອດ. ໂອ້ ຄືຈະຕາຍ ຄວາມແຊບກໍສ່ຳນີ້ ແຊບ. ອ້ ເຜັດ ມັນບໍ່ແມ່ນໜໍ່ຂົມເດີ ດຽວນີ້ໜໍ່ຫວານ ບາງໜໍ່ກໍຂົມໆລະ. ໂອ້ ພີ່ນ້ອງເອີຍ ໄດ້ກິນແລ້ວບໍ່ປີນີ້ນະ? ໂອ້ ໂອ້ ເຄື່ອງສາດອະ. ອັນນີ້ເອີ້ນຫຍັງວະ? ໄທຊຳເໜືອຄືວ່າເອີ້ນໝາກນ້ອຍນີ້ນະ ໝາກຂະນ້ອຍເນາະ. ບາງທ້ອງຖິ່ນຊິເອີ້ນກັນຄືກັນບໍ່? ໂອ້ຍ. ເມື່ອກີ້ຖືກລູກໂດດ ເຜັດ. ໂອ້ ເຫື່ອແຕກ. ໂອ້ ໂອ້ ເຜັດ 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 ເຜັດ. ໜໍ່ໄມ້ຫອມ. ໂອ້ ເຜັດ. ແກງໃສ່ໃບຜັກອຶອ່ອນ. ໂອ້ ພິລຶກຕາຍ. ໂອ້ ໝາກເຜັດນະ ໝາກເຜັດມັນຢູ່ນຳອັນສົ້ມຜັກນະ. ວ້າໂທ້ ໝາກເຜັດອັນນັ້ນ. ເອົາ ໂອ້ ກິນດິບໄດ້ ຂົ້ວກິນໄດ້ ຕົ້ມໄດ້ ໜຶ້ງໄດ້ ແກງໄດ້. ບໍ່ແມ່ນໂຄສະນາ ໃຜກໍຊິຮູ້ລະເນາະ ແຕ່ວ່າກິນດິບນີ້ນ້ອຍນັກນ້ອຍໜາຄົນຊິກິນແມ່ນບໍ່? ເຈົ້າຂອງແຕ່ກີ້ກໍບໍ່ຮູ້ໄດ໋ວ່າຊິກິນດິບໄດ້ ມາກິນ ໂອ້ ຫວານຈ້ວງໆ. ອະນຸຍາດມືຈັບ ມືນີ້ພິການແລ້ວ ມີຕັດອອກ ຟັນກະບາກ.